ຍ ຜັກໃຫຍ່ໄວຂະໜາດທຸກຄົນ ຜັກໂຕໄວມາກ. ບ່າມື້ດຽວທຸກຄົນ ບ່າແຄ່ວັນດຽວ. ໂຕນີ້ຈະເປັນຜັກກາດຊອມ ຫຼືວ່າພາສາໄທເອີ້ນແນວໃດ ແຕ່ບໍ່ແມ່ນກວາງຕຸງເນາະ ຈະບໍ່ແມ່ນກວາງຕຸງ ຫຼືວ່າແມ່ນກວາງຕຸງບໍ? ອັນນີ້ເຂົາເຈົ້າເອີ້ນກວາງຕຸງດອກແມ່ນບໍ່? ຕາຍ ວ່າໃຫຍ່ໄວແທ້ວ່າ ຂຶ້ນກົກຂຶ້ນລຳແລ້ວທຸກຄົນ ພຸ້ນນະ ບໍ ໂທ້ໆໆ ງາມ. ປູກຜັກໃນກ່ອງໂຟມ ແຕ່ວ່າໃສ່ດິນເນາະ ປູກຜັກໃນກ່ອງໂຟມ ແຕ່ວ່າໃສ່ດິນ ແລ້ວກໍບວກກັບເປັນຊ່ວງໜ້າໜາວ ບອກເລີຍວ່າເລີດເນາະ. ປູກຊ່ວງນີ້ທັນບໍ່? ປູກຊ່ວງນີ້ກໍທັນເນາະ ເພາະວ່າຊ່ວງໜ້າໜາວກໍຈະໄປຮອດເດືອນ 2 ເນາະ ເດືອນກຸມພາເນາະ. ປູກຊ່ວງນີ້ກໍຍັງທັນຢູ່ເດີ ໃຜທີ່ຢາກປູກ. ໂຕນີ້ເຮົາຈະເປັນປູກແບບອໍແກນິກເນາະ ປູກທຳມະຊາດ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເນາະ ບໍ່ໄດ້ໃສ່ ເຮົາໃສ່ແຕ່ຝຸ່ນຄອກຂອງເຮົາເນາະ ເຫັນບໍ່? ກໍຈະມີແມງໄມ້ເລັກນ້ອຍ ກະປ໋ອງກະແປ້ງເນາະ ແຕ່ວ່າໃຫ້ຮູ້ສຶກວ່າປອດໄພເນາະ ປອດໄພທີ່ສຸດ ກິນຜັກປູກເອງເນາະ ເພາະວ່າຖ້າເຮົາບໍ່ໃສ່ ກະເຮົາໝັ້ນໃຈໄດ້ເລີຍວ່າ ເຮົາກໍຈະໄດ້ກິນຜັກທີ່ປອດສານພິດ 100 ເປີເຊັນ ຊັ້ນຊະ. ງາມ ບ່າຖ່າຍຄລິບພຽງໜຶ່ງວັນເນາະ ວັນດຽວ ເຫັນບໍ່? ເຮັດໃຫ້ຜັກງາມຂະໜາດນີ້ໄດ້ເລີຍ. ໂຕນີ້ຈະເປັນກວາງຕຸງດອກເນາະ ສະຫຼຸບແລ້ວເປັນກວາງຕຸງດອກ. ເຫັນໄໝ? ມຸມໃດກໍງາມ ມຸມໃດກໍງາມເນາະ. ປູກຜັກໃນກ່ອງໂຟມ ແຕ່ວ່າໃສ່ດິນ ໂຕນີ້ບໍ່ແມ່ນໄຮໂດຣເດີເນາະ ແຕ່ເປັນກ່ອງໂຟມຄືກັນ. ເວລາກ່ອງໂຟມສີຂາວຕັດກັບຜັກສີຂຽວແບບນີ້ນະ ບອກເລີຍວ່າເປັນອັນສິ່ງປະດັບຂອງເຮືອນຂອງບ້ານໄດ້ເລີຍນະທຸກຄົນເນາະ. ເບິ່ງແມ ຜັກບົ່ວກໍເຊັ່ນດຽວກັນເນາະ ມີຜັກບົ່ວ. ໂຕນີ້ນີ້ເຮົາຈະບົງເນາະ ໂຕນີ້ເນາະ ເຮົາຈະບົງ ໂຕນີ້ຈະບົງ. ແລ້ວສ່ວນໂຊນນີ້ນີ້ຈະຢ່ອນກິນເທື່ອລະເລັກລະນ້ອຍເນາະ ນີ້ນະ ງາມຄືກັນ ໂຕນີ້ກໍໄດ້ ແຕ່ມັນຈະກົກນ້ອຍກວ່າ ເພາະວ່າເຮົາຖີ່ເດເນາະ ມັນຖີ່. ນີ້ເນາະ ງາມ ຜັກພຸ້ນນະ ຫອມລາບ. ອັນນີ້ຈະບໍ່ແມ່ນໃບມິນແທ້ເນາະ ອັນນີ້ມັນຈະເປັນຫອມລາບເນາະ. ຊ່ວງນີ້ນິຍົມກິນແບບນີ້ ມັນຈະບໍ່ເຜັດຄືໃບມິນເນາະ ຖ້າເປັນແບບໃບມິນມັນຈະເຜັດເກີນໄປ. ຜັກການຈອງນັ້ນເອງເນາະ ມີຜັກຫອມ ຜັກຊີ ນານາປະການ. ນີ້ ອັນນີ້ແມ່ນຜັກແພ້ວເນາະ ຈະໄດ້ຕັດສົ່ງທີ່ຮ້ານຜັກລະເນາະ ນີ້ນະ ຜັກແພ້ວ ເປັນເພາະກໍມີຂາຍເນາະ ສາວກິກກໍເຮັດຂາຍເຊັ່ນດຽວກັນ. ອັນນີ້ກໍແມ່ນຜັກຫອມລາບທີ່ບໍ່ແມ່ນໃບມິນເນາະ ແລ້ວກໍຈະມີຂາວທອງ ຂາວທອງນີ້ເປັນຢາເນາະ ເປັນຢາຊະນິດໜຶ່ງເດ້ ຜັກຂາວທອງນະ. ແລ້ວກໍຈະມີເຊລລີເນາະ ເຊລລີເນາະ ເຊລລີ ແມ່ສາວກິກມັກເນາະ ສາວກິກນີ້ກໍທຳມະດາເນາະ ໃສ່ຫັ້ນໃສ່ນີ້ໄດ້ຢູ່ ແຕ່ວ່າແມ່ສາວກິກນີ້ມັກ ມັກຫຼາຍວ່າຊັ້ນຊະ ເຊລລີນີ້ ງາມເດ້ທຸກຄົນ. ເບິ່ງຊິຄືກົກນ້ອຍໆ ທີ່ຈິງກົກບັກໃຫຍ່ເດ້ນີ້. ສະຫຼັດນີ້ກໍຢ່ອນອອກໄປເທື່ອລະເລັກລະນ້ອຍເນາະ ຢ່ອນອອກໄປ ເພາະວ່າເຮົາ ໂຊນນີ້ເຮົາຈະເປັນຢ່ອນເນາະ ຢ່ອນໄປກິນເທື່ອເລັກລະນ້ອຍ ເຮົາຈະບໍ່ບົງຫັ້ນນະ. ແລ້ວຖ້າເຮົາບົງ ເຮົາຈະມາໂຊນຝ່າຍນີ້ພີ້. ແລ້ວທຸກຄົນສັງເກດເບິ່ງເດີ ອັນນີ້ຫອມລາບນີ້ ເວລາມັນແຜ່ເຕັມຫັ້ນນະ ມັນຈະງາມສ່ຳໃດ ເຫັນບໍ່? ອັນນີ້ເຫັນປູກນ້ອຍໆໜຶ່ງເດ້ ປູກນ້ອຍໆໜຶ່ງເນາະ ບັດມາເບິ່ງເວລາມັນເຕັມເພາະມັນຈະງາມສ່ຳໃດເນາະ. ແຖວນີ້ນີ້ກະຈະບໍ່ໄດ້ບົງຢູ່ນີ້ເນາະ ແຖວນີ້ກະຈະບໍ່ໄດ້ບົງຢູ່ ຈະບົງຈະເປັນແຖວເທິງພຸ້ນ ເຫັນບໍ່? ຈະຫາກເຂົ້າໄປເບິ່ງໄກໆເນາະ. ຄຳຖາມກະຕອບໄປເລື້ອຍໆເນາະ ເຈາະກ່ອງໂຟມບໍ່ ອີ່ຫຍັງອີ່ຫຍັງຊີ້ ເຮົາກະຕອບໄປແຫຼະເນາະ. ສະອອນງາມ. ໂຕນີ້ນີ້ກໍຈະເປັນຜັກນອກເນາະ ຄອບຄົວສາວກິກມັກຜັກນອກ ເຫັນບໍ່? ສະຫຼັດໂຕນີ້ນີ້ຈະບໍ່ໄດ້ບົງເນາະ ຈະຫວ່ານ ແລ້ວກໍຈະຢ່ອນອອກເທື່ອລະເລັກລະນ້ອຍກິນເນາະ. ມື້ນັ້ນໄປຕະຫຼາດຫຍິບຜັກອັນສະຫຼັດເຂົ້າຖົງແລ້ວ ອຸ້ຍ ລືມຄິດວ່າຂອງເຮົາກໍມີ. ໂອ້ຍ ຈາມທຸກຄົນເນາະ. ຊ່ວງນີ້ຝົນຕົກບໍ່? ຝົນຕົກຊ້ຳມື້ວານນີ້ແລ້ວທຸກຄົນເນາະ. ອັນນີ້ກໍຢາກ ຢາກໂຊແຮງທຸກຄົນ ພຸ້ນນະ ບາດ ຜັກຊີ ຜັກຊີລາວ ຜັກຊີໃບເລື່ອຍເນາະ ງາມ. ທີ່ຈິງຫັ້ນນະ ຢູ່ກ້ອງມັນບໍ່ງາມເດ້ ມັນເປັນສີຂຽວພຸ້ນບໍ່ຈັກ. ທີ່ຈິງຫັ້ນຢູ່ກ້ອງນີ້ບໍ່ງາມເທົ່າໂຕຈິງ ແຕ່ໂຕຈິງງາມແຮງເນາະ ເຫັນບໍ່? ມີເມນູໝົກ ມີເມນູເອາະເນາະ. ນີ້ ໂຕນີ້ຈະເປັນໂຊນບົງເນາະ ໂຊນບົງໂຕນີ້. ໂອ້ ມີທັງກະຫຼ່ຳ ມີທັງອັນນັ້ນ ຖ້າໃຫ້ເຕັມເພາະອາດຈະງາມ. ໂຊນບົງ ໂຕນີ້ກໍຈະເປັນຂາວທອງເນາະ ເປັນເພາະ ເປັນເພາະເນາະ ເປັນເພາະ ເປັນເພາະໄປເລີຍ. ແລ້ວໂຕນີ້ກໍຈະເປັນຜັກປຸມເນາະ ເຫັນບໍ່? ໃຫຍ່ໄວ້ແລ້ວກໍຊິໄດ້ຍ້ອນໄປແກງລະ ຜັກປຸມ. ແລ້ວຖ້າເອົາໝາກມັນກໍຈະເປັນກົກສອງກົກແລ້ວກໍພໍຊີ້ຫັ້ນນະ ກົກສອງກົກແລ້ວກໍພໍເນາະ. ເປັນໂຊນນີ້ເຫັນຜັກບົງ ສະອອນຜັກບົງນຳພຸ້ນນະ ເຫັນບໍ່? ແບບນີ້ກໍຈະງາມ ເຫັນບໍ່? ເປັນອັນ ເປັນການຊົມສວນທີ່ແບບສົດຊື່ນນະ ແຕ່ລະມື້ນະທຸກຄົນ. ພື້ນທີ່ນີ້ກໍບໍ່ກວ້າງປານໃດເນາະ ແຕ່ວ່າຈັດໂຊນໄດ້ດີວ່າຊັ້ນຊະ. ພື້ນທີ່ນີ້ບໍ່ກວ້າງປານໃດ ຈັດໂຊນໄດ້ດີ. ເຮົາຊິຫາເບິ່ງຜັກຫອມເດ້ທຸກຄົນ ເຫັນບໍ່? ຜັກຫອມນະ ຜັກຊີ ຜັກຫອມ ເຮົາຈະເຮັດແບບນີ້ເນາະ ເຮົາຈະອັນເຮັດອັນກົກ ເປັນກົກຫ່າງໆຊີ້ ແລ້ວເຮົາຊິເດັດກິນເອົາເນາະ. ນີ້ຈະມີອັນໃດອີກ? ອັນນີ້ອັນໃດ? ຜັກຂະແຍງ. ໂອ້ ຫາກເສື້ອຊິຄິດອອກເນາະ ງາມໆ ນີ້ກໍໄດ້ນະ. ອັນນີ້ກໍເປັນນາງຕູ້ເນາະ ນາງຕູ້ເຮົາກໍຈະໄດ້ຕັດໄປສົ່ງຮ້ານເຂົາເຈົ້າ. ເອົາ ມາຊົມໂຊນນີ້ກ່ອນເນາະ ແລ້ວຈຶ່ງໄປໂຊນໜ້າ. ນີ້ຜັກຫອມ ໃນກ້ອງກໍຄືບໍ່ງາມປານໃດ ໂຕຈິງງາມເນາະ ພຸ້ນນະ ຜັກຫອມໃສ່ຈຸ່ມທຸກຄົນ ໃສ່ໝູກະທະເນາະ ໃສ່ເສສວນລາວ ໂອ້ ງາມ. ນີ້ນະ ກິນສີມ່ວງແດ່ ກິນສີຂຽວແດ່ເນາະ ເຫັນບໍ່? ໃຫ້ມັນງາມ. ອຸ້ຍ ຜັກອັນນີ້ນະ ອອກຊອມແລ້ວເດ້ທຸກຄົນ ກວາງຕຸງດອກນີ້ນະ ນີ້ໆ ອອກດອກແລ້ວເດ້ ກວາງຕຸງດອກອອກດອກແລ້ວເດີ ເດ້ໆ ເຫັນບໍ່? ນີ້ໆ ກໍໄວເຕີບເວີຍທຸກຄົນເນາະ ພຸ້ນນະ ອອກດອກແລ້ວພຸ້ນນະ. ໂອ້ຍ ກວາງຕຸງອອກດອກລະ ກວາງຕຸງດອກອອກດອກລະເນາະ. ໃນໂຊນນີ້ກໍຈະເປັນປະມານນີ້ ແລ້ວກໍຊິພາໄປເບິ່ງແຕ່ລະໄລຍະ ໄລຍະເດ້ເນາະ ຂອງອັນ ເຫັນບໍ່? ຜັກບົວໂຊນນີ້ກໍງາມໆ ມານີ້ແຫຼະສະອອນ ສະອອນກະຫຼ່ຳ ບໍ່ແມ່ນສະອອນຫຍັງ ສະອອນກະຫຼ່ຳງາມເດ້ ພຸ້ນນະ ວ້າ ອັນໃກ້ແລ້ວບໍ່ນີ້ທຸກຄົນ ກໍບໍ່ເຄີຍປູກຈັກເທື່ອເນາະ ໃກ້ຊິຫໍ່ຫົວແລ້ວບໍ່? ໃກ້ແລ້ວບໍ່? ຖ້າເປັນສ່ຳນີ້ນະ ໃຫຍ່ໄດ໋ນີ້ນະ ໃກ້ແລ້ວບໍ່ ຫຼືຈັ່ງໃດ? ໃກ້ຊິຫໍ່ຫົວແລ້ວບໍ່? ມັນງາມໄວນະ ເຮົາບົງນະ ເປັນໂຊນຖ່າຍຮູບ ເປັນຄາເຟໄດ້ເລີຍເດ້ທຸກຄົນ. ນີ້ ມັນກໍເປັນແບບນີ້ແລ້ວ ໃກ້ແລ້ວບໍ່? ໃຜທີ່ເຄີຍປູກກະຫຼ່ຳ ຄອມເມັນບອກກັນແດ່ເດີເນາະ. ນີ້ ກໍຈະເປັນປະມານນີ້ນະ. ໝາກນ້ຳນີ້ກໍ ໂອ້ ເປັນດົກເປັນດີຂະໜາດ ປິດທຸກມື້ທຸກມື້ເລີຍ. ໂອ້ ພໍປິດອີກແລ້ວນະ ຄ້າງຢູ່ເທິງພຸ້ນ. ບ້າ ໂຕນີ້ກໍໃຫຍ່ປະແລ້ວໝາກນ້ຳນີ້. ຕົ້ມເນາະ ແມ່ຕູ້ມັກຕົ້ມ ຕົ້ມໝາກນ້ຳ ຜູ້ເຖົ້າລະເພິ່ນມັກ. ໂຊນນີ້ງາມໆ ຖ່າຍຮູບກໍແບບເລີດແຮງຫັ້ນນະ. ເນາະ ເອົາ ມື້ນີ້ສ່ຳນີ້ກ່ອນ. ສ່ວນໜ້າບ້ານ ໃຜມີຄຳຖາມຫຍັງກໍຄອມເມັນໄດ້ເດີທຸກຄົນເນາະ ສາວກີ້ກໍຈະມາຕອບເນາະ. ສວຍ.